ສະບາຍດີນັກສຶກສາເນາະ, ສຳລັບມື້ນີ້ເຮົາຊິມາເບິ່ງໃນເລື່ອງຂອງຕະຫຼາດອະນຸພັນທາງການເງິນ ແລ້ວກະການປະເມີນມູນຄ່າຂອງອະນຸພັນເນາະ. ຄັນຊັ້ນ ຢູ່ໃນນີ້ນັກສຶກສາເຮົາອາດຈະເຄີຍໄດ້ຍິນເນາະ ສຳລັບບາງຄົນກ່ຽວກັບຄຳວ່າອະນຸພັນ, ແຕ່ບາງຄົນກໍອາດຈະຍັງບໍ່ເຄີຍໄດ້ຍິນເນາະ. ສະນັ້ນ ເມື່ອເຮົາເວົ້າເຖິງອະນຸພັນທາງການເງິນເນາະ, ເຮົາຈະມາເບິ່ງໃນເລື່ອງຂອງມູນຄ່າຂອງອະນຸພັນ, ເຊິ່ງມູນຄ່າອະນຸພັນນີ້ມັນຈະຖືກຜູກຕິດກັບມູນຄ່າຂອງສິນຄ້າອ້າງອີງ. ແລ້ວບາດນີ້ສິນຄ້າອ້າງອີງເຮົາມີຫຍັງແດ່ເນາະ? ກໍອາດຈະມີພວກອັດຕາດອກເບ້ຍເອີຍເນາະ, ອັດຕາແລກປ່ຽນ, ລາຄາຫຸ້ນສາມັນ, ດັດຊະນີຕະຫຼາດຫຼັກຊັບພວກນີ້ເນາະ, ຫຼື ຈົນຮອດພວກສິນຄ້າການກະເສດ ເຊັ່ນວ່າ ໝາກສາລີ, ມັນຝຣັ່ງ ແລ້ວກະສິນຄ້າອື່ນໆອີກທີ່ວ່າຢູ່ໃນຕະຫຼາດແບບນີ້ນະເນາະ. ສະນັ້ນປະເພດຂອງອະນຸພັນເຮົາຈະມີສີ່ໂຕເນາະ ທີ່ວ່າເຮົາຈະຮຽນຢູ່ໃນບົດນີ້ເນາະ. ແລ້ວຢູ່ໃນນີ້ ອັນທີໜຶ່ງເລີຍ ເຮົາເອີ້ນວ່າເປັນ forward contract ເນາະ ແລ້ວກະ future contract. ອັນທີສອງເປັນ future contract ເນາະ, ອັນທີສາມນີ້ເປັນ swap ເນາະ, ອັນທີສີ່ຈະເປັນ option ເນາະ. ເຊິ່ງທັງສີ່ໂຕນີ້ຈະມີລັກສະນະຜູກພັນທາງສັນຍາ ເອີ້ນວ່າເປັນ ການຜູກພັນທາງສັນຍາຢູ່ໃນນີ້ ເຮົາເອີ້ນວ່າເປັນສິດເນາະ. ສະນັ້ນ ຢູ່ໃນການລົງທຶນໃນຕະຫຼາດອະນຸພັນນະ ຈະບໍ່ແມ່ນການເພີ່ມທຶນ, ແຕ່ວ່າມັນຈະເປັນການປ້ອງກັນຄວາມສ່ຽງເນາະ, ເປັນການປ້ອງກັນຄວາມສ່ຽງ, ເປັນກຳໄລ ການເກັງກຳໄລ ແລ້ວກະການຄ້າກຳໄລຫຼາຍກວ່າເນາະ ນັກສຶກສາ. ຢູ່ໃນນີ້ເຮົາມາເບິ່ງເລື່ອງຂອງສັນຍາຊື້ຂາຍລ່ວງໜ້າເນາະ, ກໍຄືເລື່ອງຂອງ forward ກັບ futures contract ເນາະ. ທັງສອງນີ້ເຮົາເອີ້ນວ່າເປັນສັນຍາຊື້ຂາຍລ່ວງໜ້າທັງໝົດເນາະ, ເຊິ່ງວ່າມັນຈະມີການຕົກລົງເງື່ອນໄຂທາງດ້ານລາຄາທີ່ມີການຊື້ຂາຍຕົວຈິງເນາະ. ຈະມີການຕົກລົງລາຄາລະຫວ່າງເວລາເຮົາຈະມີການຊື້ຂາຍຕົວຈິງ ແລ້ວກະເວລາ ສະຖານທີ່ສົ່ງມອບສິນຄ້າໃນອະນາຄົດໄວ້ຕັ້ງແຕ່ມື້ນີ້ເນາະ. ຄືເຮົາກຳນົດລາຄາ, ເວລາ, ສະຖານທີ່ໃນການສົ່ງມອບສິນຄ້າໄວ້ຕັ້ງແຕ່ມື້ນີ້ເນາະ, ແຕ່ວ່າສິນຄ້າ ແລ້ວກະເວລາການສົ່ງມອບ ເຮົາຈະມີການໄປເຮັດໃຫ້ມັນເກີດຂຶ້ນຕົວຈິງໃນອະນາຄົດເນາະ. ຄືຕາມຮູບຕົວນີ້ເນາະ, ນັກສຶກສາຈະເຫັນວ່າອີກ 3 ເດືອນຂ້າງໜ້າຈຶ່ງຈະມີການສົ່ງສິນຄ້າເນາະ, ແລະ ອີກ 3 ເດືອນຂ້າງໜ້າຈຶ່ງຈະມີການຈ່າຍເງິນເນາະ. ແຕ່ວ່າມື້ປັດຈຸບັນນີ້ແມ່ນເຮົາຈະມີການເຮັດສັນຍາ forward ກັບສັນຍາ ຫຼືວ່າສັນຍາ future ໄວ້ກ່ອນລ່ວງໜ້າເນາະ ວ່າລາຄາສິນຄ້າໃນອີກ 3 ເດືອນຂ້າງໜ້າ ເຮົາຈະມີການຊື້ຂາຍຢູ່ເທົ່າໃດເນາະ, ເວລາກໍຄື 3 ເດືອນເນາະ, ສະຖານທີ່ເດ ເຮົາຈະມີການສົ່ງມອບສິນຄ້າຕົວຈິງຕອນໃດເນາະ. ແລ້ວສະນັ້ນຢູ່ໃນນີ້ເຮົາມີ forward ກັບ future ດຽວເຮົາຈະມາເບິ່ງວ່າມັນແຕກຕ່າງກັນແນວໃດເນາະ. ສຳລັບຄວາມແຕກຕ່າງລະຫວ່າງ future ກັບ forward contract ເນາະ, ເພິ່ນເວົ້າວ່າ future contract ນີ້ນະເນາະ ເຂົາເອີ້ນວ່າເປັນສັນຍາຊື້ຂາຍລ່ວງໜ້າຄືກັບ forward contract ຄືກັນເນາະ, ແຕ່ມັນຈະຕ່າງກັນຢູ່ບ່ອນວ່າ future contract ເນາະ ເຮົາຈະກຳນົດສ່ວນໄດ້ສ່ວນເສຍຕາມພາວະຕະຫຼາດເນາະ, ກຳນົດສ່ວນໄດ້ສ່ວນເສຍຕາມພາວະຕະຫຼາດນະ, ແລ້ວກໍບໍ່ມີການສົ່ງມອບຕົວຈິງເນາະ. ສຳລັບ future contract ເປັນພຽງແຕ່ວ່າປັບສ່ວນຕ່າງຂອງລາຄາດ້ວຍເງິນສົດເທົ່ານັ້ນນະ. ເພາະວ່າ ແຕ່ເຮົາມາເບິ່ງໃນເລື່ອງຂອງ forward contract ເນາະ, forward contract ນີ້ຈະສະຫຼຸບສ່ວນໄດ້ສ່ວນເສຍເວລາສົ່ງມອບເນາະ, ແລ້ວກະມີການສົ່ງມອບສິນຄ້າຕົວຈິງເມື່ອຮອດກຳນົດໄລຍະເວລາສັນຍາເນາະ. ລະສຳລັບເງື່ອນໄຂສັນຍານີ້ຂອງ future contract ຈະເປັນມາດຕະຖານເນາະ ໃນການຊື້ຂາຍຢູ່ໃນຕະຫຼາດຫຼັກຊັບ ຕາມລາຄາຕະຫຼາດຫຼັກຊັບເນາະ, ຈະມີການກຳນົດລາຄາຊື້ຂາຍຕາມລາຄາຕະຫຼາດຫຼັກຊັບເນາະ. ລາຄາ ເຊັ່ນວ່າລາຄາເຂົ້າຈະຂຶ້ນເນາະ, ເຮົາກໍຊື້ລ່ວງໜ້າ, ເຮົາຄາດວ່າມັນຈະຂຶ້ນ ເຮົາກໍຊື້ລ່ວງໜ້າເນາະ, ລາຄາເຂົ້າຈະລົງ ເຮົາກໍເຮັດສັນຍາຂາຍລ່ວງໜ້າແບບນີ້ນະເນາະ. ແຕ່ວ່າ forward contract ເນາະ ເງື່ອນໄຂສັນຍາກໍຈະຂຶ້ນກັບການຕົກລົງລະຫວ່າງສອງຝ່າຍຊື້ຂາຍກັນເອງເນາະ. ເວົ້າງ່າຍໆຄືຕົວ future contract ນີ້ ເຮົາສາມາດທີ່ຈະໄປເຮັດສັນຍາຊື້ຂາຍ ຢູ່ໃນຕະຫຼາດຫຼັກຊັບ, ແຕ່ວ່າ forward contract ນີ້ແມ່ນເຮົາສາມາດທີ່ຈະໄປເຮັດສັນຍາຊື້ຂາຍຢູ່ນອກຕະຫຼາດຫຼັກຊັບໄດ້ເນາະ. ແຕ່ວ່າຄື future contract ນີ້ຈະບໍ່ມີການສົ່ງມອບສິນຄ້າຕົວຈິງ. ຄືສົມມຸດວ່າເຮົາເຮັດສັນຍາຊື້ຂາຍມື້ນີ້ເນາະ ເປັນລາຄາຂາຍທອງຄຳຊະເນາະ, ມື້ນີ້ນີ້ເຮັດສັນຍາຊື້ຂາຍຢູ່ທີ່ 28 ລ້ານກີບຕໍ່ບາດ, ແຕ່ວ່າອີກ 3 ເດືອນຂ້າງໜ້າມັນຂຶ້ນເປັນ ເຮົາເຮັດສັນຍາຊື້ເປັນ 28 ລ້ານກີບຕໍ່ບາດເນາະ, ແຕ່ອີກ 3 ເດືອນມັນຂຶ້ນເປັນ 35 ລ້ານແບບນີ້ ແລະ ອີກ 3 ເດືອນຫັ້ນນະ ຄຳທີ່ເຮົາເຮັດສັນຍາແມ່ນ 28 ລ້ານ ແຕ່ວ່າ ອັນນ່າ ລາຄາມັນຂຶ້ນໄປຢູ່ທີ່ 35 ລ້ານແບບນີ້ເນາະ. ສິ່ງທີ່ເຮົາຈະໄດ້ກັບຄືນຈະບໍ່ແມ່ນທອງຄຳເນາະ 1 ບາດ, ແຕ່ຈະເປັນເງິນສ່ວນຕ່າງລະຫວ່າງ 35 ລ້ານຫັກກັບ 28 ລ້ານຫັ້ນ ພ້ອມກັບຫັກພວກຄ່າທຳນຽມອີ່ຫຍັງຕ່າງໆເນາະ, ອັນນັ້ນຄືສິ່ງທີ່ເຮົາຈະໄດ້. ແຕ່ forward contract ເນາະ ຖ້າໄປເຮັດສັນຍາຊື້ຂາຍຄຳ 1 ບາດເນາະ ໃນລາຄາ 28 ລ້ານ ໃນອີກ 3 ເດືອນຂ້າງໜ້າ, ສະແດງວ່າອີກ 3 ເດືອນຂ້າງໜ້າ ເຮົາຈະມີສິດໃນການຊື້ຄຳຢູ່ທີ່ 28 ລ້ານຕໍ່ບາດ, ແຕ່ມັນຈະມີການສົ່ງມອບສິນຄ້າຕົວຈິງ ຄືເຮົາຈະໄດ້ຄຳ 1 ບາດນັ້ນມາໄວ້ໃນຄອບຄອງເນາະ. ອັນນີ້ຄືຄວາມແຕກຕ່າງລະຫວ່າງ future contract ແລະກະ forward contract ນະ. ຕົວຢ່າງເນາະ ເຮົາມາເບິ່ງຕົວຢ່າງອີກບາດໜຶ່ງເນາະ, ການຊື້ອັດຕາແລກປ່ຽນລ່ວງໜ້າເນາະ. ບໍລິສັດ GE ຕົວຢ່າງຂອງບໍລິສັດ GE ຊື້ເຄື່ອງໄຟຟ້າຈາກຜູ້ຜະລິດເຢຍລະມັນ ໃນວົງເງິນ 1 ລ້ານຢູໂຣເນາະ, ຕ້ອງຊຳລະພາຍໃນ 180 ວັນຂ້າງໜ້າແບບນີ້. ສະນັ້ນອັດຕາແລກປ່ຽນມື້ນີ້ ສົມມຸດວ່າຢູ່ທີ່ 1.43 ໂດລາຕໍ່ຢູໂຣເນາະ, ແລ້ວຢູ່ໃນນີ້ຕົ້ນທຶນໃນການຊື້ແມ່ນ 1.43 ເນາະ, ສົມມຸດວ່າ 1 ລ້ານໂດລາກໍເທົ່າກັບ 1,430,000 ໂດລາເນາະ. ແລ້ວຢູ່ໃນນີ້ບໍລິສັດຄາດວ່າຢູໂຣຈະແຂງຄ່າທຽບກັບເງິນໂດລາໃນອີກ 6 ເດືອນຂ້າງໜ້າເນາະ ເປັນ 1.46 ເຊິ່ງຈະເຮັດໃຫ້ຕົ້ນທຶນຂອງເຮົານີ້ປ່ຽນເນາະ ເປັນ 1,460,000. ດັ່ງນັ້ນ ເພື່ອປ້ອງກັນຄວາມສ່ຽງ ບໍລິສັດນີ້ຈະໄປເຮັດສັນຍາຊື້ຂາຍລ່ວງໜ້າໃນອັດຕາແລກປ່ຽນໂຕນີ້ ເພື່ອປ້ອງກັນຄວາມສ່ຽງທີ່ເກີດຈາກການເໜັງຕີງຂອງອັດຕາແລກປ່ຽນຫັ້ນ ເຊັ່ນວ່າ ເຮົາຈະໄປເຮັດສັນຍາຢູ່ທີ່ 1.43 ຢູໂຣເນາະ. ແລ້ວຖ້າວ່າເນາະ ຖ້າວ່າຜ່ານໄປ 180 ວັນຂ້າງໜ້ານີ້ນະເນາະ ອັດຕາແລກປ່ຽນມັນຂຶ້ນໄປຢູ່ທີ່ 1.46 ແຕ່ວ່າເຮົາກໍສາມາດທີ່ຈະຈ່າຍໃນເຣດ 1.43 ໂດລາຕໍ່ຢູໂຣໄດ້ຄືກັນເນາະ. ອັນນີ້ຄືການເຮັດຊື້ຂາຍອັດຕາແລກປ່ຽນລ່ວງໜ້າໄວ້ເນາະ. ແລ້ວມາເບິ່ງຕົວຢ່າງການຊື້ລ່ວງໜ້າພວກອັດຕາດອກເບ້ຍເນາະ ຄືປັດຈຸບັນເນາະ ຕົວຢ່າງວ່າປັດຈຸບັນຖ້າວ່າເຮົາອອກພັນທະບັດມື້ນີ້ 20 ລ້ານໂດລາເນາະ ຢູ່ໃນນີ້ອັດຕາຜົນຕອບແທນທີ່ຄາດຫວັງ ຫຼືວ່າອັດຕາຜົນຕອບແທນຂອງຕະຫຼາດນີ້ເທົ່າກັບອັດຕາດອກເບ້ຍໜ້າບັດເລີຍເນາະ ແຕ່ຈະໃຊ້ເງິນແທ້ໆແມ່ນອີກ 6 ເດືອນຂ້າງໜ້າເນາະ. ສະນັ້ນເຮົາມາເບິ່ງໃນອີກ 6 ເດືອນເນາະ ຖ້າວ່າເຮົາອອກພັນທະບັດອີກ 6 ເດືອນຂ້າງໜ້າ ຢ້ານວ່າ KD ນີ້ຈະມີການປັບປ່ຽນ ອາດຈະເພີ່ມຂຶ້ນ ຫຼືວ່າຫຼຸດລົງເນາະ. ຖ້າວ່າມັນເພີ່ມຂຶ້ນ ຈະເຮັດໃຫ້ຕົ້ນທຶນຂອງໂຄງການເພີ່ມຂຶ້ນ ແລ້ວກໍຂາດທຶນເນາະ. ສະນັ້ນເຮົາຈະມາເຮັດສັນຍາໃນມື້ນີ້ໃນອັດຕາ KD ເທົ່າກັບ 8 ເປີເຊັນເນາະ. ຖ້າວ່າອີກ 6 ເດືອນຂ້າງໜ້າ ເຮົາຈຶ່ງຈະຂາຍຊີ້ນະເນາະ ກໍຈະເປັນແນວນັ້ນ. ສະນັ້ນຢູ່ໃນນີ້ເຮົາຈະອອກພັນທະບັດມື້ນີ້ເນາະ ອອກພັນທະບັດມື້ນີ້ເພື່ອຮັກສາຫຍັງ? ເພື່ອຮັກສາເອົາ KD ເທົ່າກັບ 8 ເປີເຊັນນີ້ ແຕ່ວ່າຕອນນີ້ເຮົາຈະໄດ້ຮັບເງິນກ່ອນເນາະ ໄດ້ຮັບເງິນກ່ອນຄວາມຕ້ອງການໃຊ້ເນາະ ເພາະວ່າອີກ 6 ເດືອນເຮົາຈຶ່ງຕ້ອງການໃຊ້. ບໍລິສັດນີ້ອາດຈະນຳເງິນໄປລົງທຶນໃນຫຼັກຊັບໄລຍະສັ້ນ ເຖິງວ່າໃຫ້ຜົນຕອບແທນຕ່ຳກວ່າ 8 ເປີເຊັນເນາະ ຫຼືວ່າອອກພັນທະບັດ 6 ເດືອນຂ້າງໜ້າ ໂດຍປ້ອງກັນຄວາມສ່ຽງໃນການຂາດທຶນໄດ້ເນາະ ໂດຍການຂາຍລ່ວງໜ້າພັນທະບັດລັດຖະບານ ໂຕນີ້ຈະເຮັດໃຫ້ຜົນຕອບແທນໄດ້ຢູ່ 6 ເປີເຊັນຕໍ່ປີ, ຈ່າຍດອກເບ້ຍນີ້ທຸກໆ 6 ເດືອນເນາະ. ແລ້ວຢູ່ໃນນີ້ເນາະ ເນື່ອງຈາກວ່າເຮົາມີທັງ KD ກໍຄືອັດຕາຜົນຕອບແທນທີ່ຕ້ອງການ ແລ້ວກໍມີມູນຄ່າຂອງພັນທະບັດເນາະ ແລ້ວເພິ່ນເວົ້າວ່າ ສົມມຸດວ່າ KD ຂຶ້ນນີ້ນະເນາະ K ເຄຣດິດມັນຂຶ້ນ ເຮົາຈະເຮັດໃຫ້ມູນຄ່າຂອງພັນທະບັດນີ້ເປັນແນວໃດ? ມູນຄ່າຂອງພັນທະບັດກໍຈະຫຼຸດລົງເນາະ. ບໍລິສັດຈະໄດ້ຮັບກຳໄລຈາກສ່ວນຕ່າງຂອງລາຄາພັນທະບັດຫັ້ນເນາະ ເຊິ່ງມັນຈະຊົດເຊີຍການຂາດທຶນສ່ວນໜຶ່ງຂອງບໍລິສັດໄດ້ເນາະ. ແລ້ວບາດນີ້ມັນຈະເຮັດໃຫ້ບໍລິສັດສາມາດຊື້ພັນທະບັດໃນລາຄາທີ່ຖືກ ແລະ ຂາຍອອກໃນລາຄາລ່ວງໜ້າໄດ້ອີກເນາະ ຫຼືວ່າເຮົາສາມາດໄປອອກພັນທະບັດ 6 ເດືອນຂ້າງໜ້າ ໂດຍການປ້ອງກັນຄວາມສ່ຽງຈາກການຂາດທຶນໄດ້ເນາະ. ໂດຍທີ່ວ່າການຂາຍລ່ວງໜ້າຂອງພັນທະບັດລັດຖະບານເນີ້ຍ ຈະເຮັດໃຫ້ໄດ້ຜົນຕອບແທນຢູ່ 6% ຕໍ່ປີ ແລ້ວກະຈ່າຍດອກເບ້ຍທຸກໆ 6 ເດືອນເນາະ. ກໍລະນີທີສອງ ຖ້າວ່າເຄຣດິດມັນຫຼຸດລົງເນາະ ຖ້າວ່າເຄຣດິດມັນຫຼຸດລົງ ມັນຈະເຮັດໃຫ້ລາຄາຂອງພັນທະບັດນີ້ເພີ່ມຂຶ້ນ. ສົມມຸດວ່າເຄຣດິດເຮົາຫຼຸດລົງ ບໍລິສັດຈະຂາດທຶນຈາກການຂາຍລ່ວງໜ້ານະ ເພາະວ່າຊື້ແພງແລ້ວມາຂາຍຖືກເນາະ. ເພາະຫຍັງ? ເພາະວ່າເວລາຜ່ານໄປ ຖ້າວ່າອັດຕາດອກເບ້ຍທີ່ຕ້ອງການນີ້ເນາະ ອັດຕາຜົນຕອບແທນທີ່ຕ້ອງການມັນຫຼຸດລົງ ມັນຈະເຮັດໃຫ້ລາຄາຂອງພັນທະບັດຫຼຸດລົງເດ້ເນາະ. ແຕ່ວ່າເວລາເຮົາຊື້ນີ້ ເຮົາຊື້ແພງ ຊື້ໃນລາຄາໜ້າບັດ ແຕ່ວ່າເວລາເຮົາໄປຂາຍ ເຮົາໄດ້ຂາຍຖືກກວ່າແບບນີ້ ແຕ່ກໍຈະສາມາດອອກພັນທະບັດໄດ້ໃນຕົ້ນທຶນທີ່ຕ່ຳກວ່າເນາະ ເພິ່ນເວົ້າວ່າຊັ້ນ. ໃນກໍລະນີທີ່ວ່າເຮົາຊື້ລ່ວງໜ້າເນາະ ຊື້ລ່ວງໜ້າຢູ່ 40 ໂດລາ ແລ້ວກໍຂາຍເພີ່ມຂຶ້ນ ລາຄາມັນເພີ່ມຂຶ້ນກໍ 40 ໂດລາແບບນີ້ເນາະ. ເຮົາຈະເຫັນໄດ້ວ່ານະ ເສັ້ນນີ້ເປັນເສັ້ນກຳໄລ ອັນນີ້ເປັນລາຄາຕະຫຼາດເນາະ. ໃນກໍລະນີເຮົາຂາຍເນາະ ເຫັນບໍ່? ຖ້າເຮົາຄາດວ່າລາຄາຈະເພີ່ມຂຶ້ນເນາະ ຖ້າເຮົາຄາດວ່າລາຄາຈະເພີ່ມຂຶ້ນ ເຮົາກະຈະຊື້ເນາະ. ແຕ່ຖ້າວ່າເຮົາຄາດວ່າລາຄາມັນຈະລົງ ເຮົາກະຈະເຮັດຈັ່ງໃດ? ເຮົາກະຈະໄປຂາຍມັນຊີ້ນະເນາະ. ເຫັນບໍ່? ຖ້າວ່າເຮົາຄາດວ່າລາຄາມັນຈະຫຼຸດ ເຮົາກໍຈະຂາຍເນາະ. ໃນກໍລະນີທີ່ວ່າເຮົາເຮັດສັນຍາຊື້ຂາຍລ່ວງໜ້າເນາະ ມັນຈະມີ ເຂົາເອີ້ນວ່າເປັນໜ້າທີ່ທາງເສດຖະກິດຂອງຕະຫຼາດຊື້ຂາຍລ່ວງໜ້າເນາະ. ມັນຈະເຮັດໃຫ້ເຮົານີ້ໄປອຳນວຍ ການຊື້ຂາຍລ່ວງໜ້ານີ້ໄປອຳນວຍຄວາມສະດວກໃຫ້ກັບການຈັດການຄວາມສ່ຽງ ແລ້ວກະການຊື້ຂາຍຂອງບັນດາຄູ່ສັນຍາໄດ້ເນາະ. ແລ້ວກະຂໍ້ມູນຂ່າວສານດ້ານລາຄາ, ຄວາມສາມາດໃນການເກັບຮັກສາໄວ້ ຈະເຮັດໃຫ້ສາມາດປ້ອງກັນຄວາມສ່ຽງຕໍ່ກັບຜູ້ຂາຍ ແລ້ວກະຕໍ່ກັບຜູ້ຊື້ໄດ້ເນາະ. ແລ້ວນອກຈາກນັ້ນມັນຍັງຊ່ວຍໃນການຕັດສິນໃຈວ່າ ຄວນຈະເກັບສິນຄ້າໄວ້ເທົ່າໃດ ເພື່ອປ້ອງກັນຜົນກະທົບຈາກການປ່ຽນແປງຂອງສິນຄ້າເນາະ. ນອກຈາກນັ້ນກໍຈະມີ short sale ເນາະ ຂາຍໂດຍທີ່ບໍ່ມີສິນຄ້າໄວ້ໃນມືເນາະ. ຄືພວກສັນຍາຊື້ຂາຍລ່ວງໜ້າ ເຮົາສາມາດເຮັດໄດ້ໂດຍການທີ່ບໍ່ມີສິນຄ້າໃນມືໄດ້ເນາະ. ຄືຕົວຢ່າງທີ່ອາຈານເວົ້າຫວ່າງງານກີ້ເນາະ ໃນກໍລະນີທີ່ວ່າເຮົາເຮັດສັນຍາຊື້ຂາຍຄຳເນາະ ແຕ່ວ່າເວລາຮອດເວລາແລ້ວ ເຮົາບໍ່ໄດ້ມີການສົ່ງມອບຄຳຕົວຈິງ ແຕ່ວ່າຈະມີການສົ່ງມອບເປັນຕົວເງິນແທນເນາະ ກໍຄືສ່ວນ